Thanks to China's support, we also train more than 1,900 frontline worker. We have screened more than 38,000 children. 2-3 ປີຫຼັງຫັ້ນ ຈະເຫັນວ່າເດັກນ້ອຍມີການຂາດສານອາຫານຫຼາຍເນາະ ເຫັນວ່າຕົວເລກເດັກນ້ອຍທີ່ຂາດສານອາຫານຖືວ່າຫຼຸດລົງຫຼາຍເນາະ ຖ້າທຽບໃສ່ 3 ປີຜ່ານມາຖືວ່າຫຼຸດລົງຫຼາຍ ຖືວ່າກະບໍ່ພົບຄົນທີ່ວ່າເດັກນ້ອຍທີ່ເປັນຂາດສານອາຫານເນາະ. ຕິດຕາມໂພຊະນາການຢູ່ຂອບເຂດຕົວເອງຮັບຜິດຊອບ 3 ເດືອນລົງເທື່ອໜຶ່ງເນາະ ຖືວ່າກະບໍ່ພົບເດັກທີ່ວ່າຂາດສານອາຫານຮ້າຍແຮງ. ມັນມີຄວາມສຳຄັນເນາະ ສະເພາະໂຄງການຈີນທີ່ຜ່ານຢູນິເຊັບມານີ້ເນາະ ໄດ້ສະໜັບສະໜູນກ່ຽວກັບແບບຍຸດທະສາດຫຍັງຕ່າງໆຂອງໂພຊະນາການພວກເຮົາ ໄດ້ມານຳໃຊ້ຢູ່ໃນທົ່ວປະເທດເນາະ ໂດຍສະເພາະແຂວງພະຫວັງເຮົາກໍມາເຮັດເປັນຍຸດທະສາດໜຶ່ງ ໂດຍສະເພາະແມ່ນການສົ່ງເສີມເລື່ອງການໃຫ້ຄຳປຶກສາໂຄສະນາເລື່ອງໂພຊະນາການເນາະ ແລ້ວກໍໃນນັ້ນພວກເຮົາກໍຍັງໄດ້ມີການຝຶກອົບຮົມໃຫ້ພະນັກງານຂັ້ນເມືອງ ໃຫ້ມີຄວາມຮູ້ທາງດ້ານນີ້ກ່ຽວກັບໂພຊະນາການ ເພື່ອວ່າຈະໄດ້ຮູ້ແນວເນີນໆ ທີ່ໄດ້ນຳສົ່ງມາບ່ອນທີ່ມີເງື່ອນໄຂ. ຂອບໃຈປະເທດຈີນເນາະ ໃຫ້ທຶນຊ່ວຍເຫຼືອຢູນິເຊັບເນາະ ເຮັດໃຫ້ເດັກນ້ອຍຂອງບ້ານເຮົາຫັ້ນມີສຸຂະພາບແຂງແຮງ. ພໍ່ແມ່ໄປເຮັດວຽກຢູ່ໃສກໍບໍ່ເປັນຫ່ວງເດັກນ້ອຍເນາະ.